ກາບທັກທາຍສະບາຍດີເດີ ເອັຟຊີ ເບິດທຸກຄູ່ທຸກຄົນເນາະ ມາພົບພໍ້ກັບສາວນາງອີກແລ້ວ ພໍ່ແມ່ພີ່ນ້ອງ. ສາວນາງຊິໄປຫຼິ້ນນຳນ້ອງກະແຕເນາະ ວ່າເພິ່ນເຮັດຫຍັງກິນຫຍັງມື້ນີ້. ສາວນາງກໍບໍ່ໄດ້ໄປຫານ້ອງເພິ່ນກະເຫິງຫຼາຍມື້ແລ້ວ ພໍ່ແມ່ພີ່ນ້ອງ. ມາແຕ່ເຮືອນສາວເທືອງ ຊິໄປຫານ້ອງກະແຕເລີຍ. ສາວນາງກໍຄາແຕ່ໄປດຳໄຮ່ດຳນາກະແຕ່ພຸ້ນ ແລ້ວກໍບໍ່ໄດ້ພໍ້ກັບນ້ອງເພິ່ນພໍປານໃດ ຄືວ່າເຫັນເພິ່ນເຮັດຫຍັງແຫຼະ. ປະ ສາວນາງກໍຊິໄປຫານ້ອງກະແຕ ພໍ່ແມ່ພີ່ນ້ອງ. ສະບາຍດີ. ໂດຍ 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 ໂດຍ. ຕອນໄມ້ນ້ອງກະແຕ. ໂອ້ ເພິ່ນເສຍຫຍ້າເລີຍ. ເຮັດຫຍັງນໍ? ກິນເຂົ້າກັບຫຍັງເດນີ້? ປົ່ນປາດຸກ. ໂດຍ ໂດຍ ໂດຍ. ປົ່ນປາດຸກວ່າຕິ. ເປັນໄດ້ຫຼາຍເດນີ້. ພາກັນນອນຢູ່ພີ້ບໍ່ ດຽວນີ້ຈັ່ງແຂກແອ້ມອັນນີ້ໄວ້? ນອນຢູ່ໃນມັນປຽກ. ຮະ? ໂອ້ ນອນຢູ່ໃນມັນປຽກ? ບໍ່ ນອນຢູ່ນີ້ມັນປຽກ ເລີຍແອ້ມນີ້ ກໍເລີຍເຂົ້າໄປນອນຢູ່ໃນ. ເອີ ແອ້ມມ້ຽນແບບນີ້ກໍດີຄືກັນ ເພາະວ່າມັນຝົນສາດມານີ້ເນາະ. ແມ່ນ ມັນກໍປຽກຫັ້ນແຫຼ້ວ. ນີ້ກໍມັນແດດ ແລ້ວຈັ່ງຊິໄດ້ຮື້ອອກ. ຖ້າໃຫ້ມັນແດດກວ່າ ມັນອັນນັ້ນ. ກິນເຂົ້າທ່ຽງບໍ່ນີ້? ເຂົ້າເຊົ້າ. ຫາກິນເຂົ້າເຊົ້າ. ປ້າໂທ້ ບໍ່ທັນ ເອັຟຊີ ໄດ້ຍິນເດ້. ມື້ຄືນນີ້ເປັນໄຂ້ນີ້ກໍເລີຍລຸກບໍ່ໄດ້. ເອີ ມັນປວດຂານີ້ ມັນຄຶ້ມ. ບໍ່ແລ້ວກໍຖືວ່າກິນເຂົ້າອັນມື້ໜຶ່ງສອງຄາບນີ້. ແມ່ນ ແມ່ນາງອະກິນເຂົ້າຢູ່ມື້ໜຶ່ງສາມຄາບແລ້ວເດ້ນີ້. ຄາບທ່ຽງນີ້ກໍຊິກິນອີກຮອບໜຶ່ງນີ້. ໃຫ້ເອື້ອຍແມ່ນະ ຂະໜົມ ໃຫ້ເອື້ອຍແຕ່ກິນ. ໂດຍ ໂດຍ. ຂະໜົມລົດໝາກພ້າວ ຄືຊິແຊບແມ່ໝານ. ແມ່ໝານກິນ ຄືບໍ່ມັດຜົມມື້ນີ້ ສະໄຕ ຊຶມນະມື້ນີ້. ເປັນການຊຶມໆ ຊ້ຳໆ. ອ່ະ ມາຈັບດູ ຄືຊຶມແຮງແທ້. ເຮົາບໍ່ຢາກຈັບນະ ເຮົາຢາກນັ່ງ. ອ່ະ ໄປ ໄປນັ່ງ. ເຮົາເມື່ອຍຢູ່. ເອົາໄປນັ່ງ ໄປນັ່ງ. ຫຍັບໄປໃກ້ກັນແດ່. ຫຍັບນີ້ກໍໄດ້. ເອົາ ມັນກໍບໍ່ອັນນັ້ນແຫຼະເນາະ. ຊຶມນີ້ແຫຼະມື້ນີ້ນະເພິ່ນ. ຊຶມມື້ນີ້ຫະ. ເປັນຫຍັງລະ? ເຈັບຫົວ ເຈັບຫົວ. ເອີ ໄປລົກກາມື້ນັ້ນແຫຼະ. ແບບມັນຄຶ້ມຫຼາຍກໍເຈັບຫົວເນາະ ແດດກໍຄຶ້ມກໍເຈັບຫົວ. ຈັກເຮັດໄດ້ດີ ເຮັດໄດ້ດີ. ໄຟບໍ່ໄດ້ດັບບໍ່? ດຽວນີ້ຫະ ຈັກເດ້ ຄືວ່າເມື່ອກີ້ນີ້ດັບ ຍັງມາລະບໍ່ ຫຼືໃດ? ເມື່ອຍເນາະ ແດດທີ່ວ່າກໍດັບ ບັດນີ້ດັບ ບັດຝົນຄຶ້ມສີ່ມື້ບໍ່ດັບ. ເມື່ອກີ້ນີ້ຄືວ່າງຽບຢູ່ ຕູ້ເຢັນໄຂ ອ້າວ ໄຟດັບອີກແລ້ວ ຈັກມາບໍ່ມາ. ຄຶ້ມແຮງນະ ເຈັບຫົວເບິ່ງຕາມ. ໄປລົກກ້າມື້ດຽວເຈັບຫົວຫ້າມື້. ບ້າບໍ່ ຊິຫາມື້ດຽວ ເຮົາດຳນາຈົນເມື່ອຍ. ເອີ ດຳນາແລ້ວ ເວົ້າພື້ນລົກກ້າຮັບຈ້າງ ດຳນາດຳຄູ່ມື້. ໄດ້ຈັກມັດ? ໄດ້ຢູ່ ໄດ້ 20 ປາຍພຸ້ນ ໄດ້ 25 ມັດ. ຈົນມັດເອງບໍ່? ຍັງ ແມ່ແລະມັດໃຫ້. ເປັນອະໄລ? ບໍ່ສະບາຍໃຊ່ບໍ່? ເປັນໄຂ້? ເຈັບຫົວ. ເຈັບຫົວ. ເຂົ້ານ້ຳຈຳປາກິນໄດ້ລະວ່າບາດນີ້? ກໍກິນໄດ້ຢູ່ ຫາກມັນກະ ຄືວ່າ ຄືວ່າໜ້າຕາກໍໄຄກວ່າຊ່ວງໜຶ່ງຫັ້ນນະ. ກໍເລີຍກະທ້ວງວ່າເຮົາຈ່ອຍ ເຮົາຈ່ອຍ ເຮົາຈົນເມື່ອຍແລ້ວ ຍ່ອງເຂົ້າທ້ວງ. ບໍ່ ກໍບໍ່ໄດ້ວ່າຈ່ອຍ ແຕ່ໜ້າຕາກໍຄືວ່າມັນເຊາະໄຊກວ່າເກົ່າຫັ້ນນະ. ແບບເບິ່ງລັກສະນະແບບວ່າຄົນແບບເຮົາບໍ່ຄ່ອຍຄຽດ ມັນກໍໜ້າຕາເຮົາກໍປ່ຽນໃໝ່. ຊ່ວງນັ້ນມັນເມື່ອຍ ມັນກິນເຂົ້າບໍ່ໄດ້ຫັ້ນເດ. ນັ້ນແຫຼະ ຊ່ວງໜຶ່ງມັນບໍ່ແມ່ນແນວນີ້ຫັ້ນນະ. ກິນເຂົ້າບໍ່ໄດ້ ນາງມາເບິ່ງ ຖືກອາຍເຂົ້າກໍບໍ່ໄດ້. ຊ່ວງນີ້ຖືວ່າກິນເຂົ້າກໍບໍ່ຈ່ອຍແລ້ວ ກໍປົກກະຕິດີຢູ່ເດ້ແຫຼະ ແມ່ນາງເບິ່ງກໍໄດ້ ເພາະວ່າມັນກໍທຳມະດາຢູ່. ເວົ້າແຕ່ນ້ອງກະແຕແລ້ວນີ້ ນ້ອງບໍ່ກະແຕນີ້ກໍ ອອມແອມນີ້ກໍຍັງບໍ່ໄດ້ກິນເຂົ້ານີ້. ລົດຫຸ້ນອີກຈັກແລ້ວ ລູກສາວຫຼ້າຢ່ານາງ. ໂອ້ຍ ຢ່າໄປລົດຊະເດີ ຍັງບໍ່ໄດ້ກິນເຂົ້າເຊົ້າຢູ່ ມີແຕ່ບໍ່ຢາກກັບບໍ່ຢາກ ເຈັບຫົວ ກິນແຕ່ຢາຢູ່ ກະເພາະຫັ້ນແຫຼະບາດນີ້. ວານນີ້ກໍບໍ່ໄດ້ກິນເຂົ້າ ວານນີ້ກໍເຈັບຫົວ. ກ່ອນເຮົາກິນຢາ ເຮົາກິນເຂົ້າກ່ອນຈັກສອງສາມ ຮອງທ້ອງເດ້. ຍັງບໍ່ກິນຈັກຄຳມື້ນີ້ກໍໄດ້ນີ້. ວານນີ້ກິນໝີ່ຫໍ່ໜຶ່ງເບິດມື້ ບໍ່ກິນເຂົ້າອີກ. ອ້າຍ ຫົວມັນກໍແຮງເຈັບ. ເປັນເສັ້ນນະ ກິນໄດ້ບໍ່ຫຼາຍ ກິນໜ້ອຍໜຶ່ງກໍອືດຄືໂລດທ້ອງຫັ້ນນະ. ກິນຫຍັງກໍ ແມ່ນາງກິນບໍ່ໄດ້ໝີ່ ກໍບໍ່ແບບ ຢ່າວ່າເດືອນໜຶ່ງ 2 ເດືອນ 3 ເດືອນນີ້ ຄິດຢາກບໍ່ເທື່ອໜຶ່ງ ກິນເບິດຢູ່ ຮ້ອນນະ. ບໍ່ ພຽງ ຄືກັນ ບໍ່ໄດ້ກິນໄດ້ຂ້ອຍ ແມ່ນາງບໍ່ໄດ້ກິນໄດ້ ເຫັນແຕ່ໝູ່ແບບວ່າກິນກັບເຂົ້າກັບຫຍັງແລ້ວ ແມ່ນາງນີ້ ບໍ່ແລ້ວ ເຮົາກິນກັບເຂົ້າ ຄັນແມ່ນວ່າຕົ້ມນີ້ ຕົ້ມກິນຊື່ໆນະ ກິນໄດ້ ກິນຊື່ໆ ກໍສອງສາມເດືອນ ກິນບໍ່ເທື່ອໜຶ່ງ ຫໍ່ໜຶ່ງບໍ່ເຖິງ. ແຕ່ກີ້ເຮົາມັກໝີ່ສຸກີ້ຫັ້ນເດ້ ສຸກີ້ໝໍລວມນະ ມັກອັນນັ້ນ ມັນລົດສົ້ມໆ ຫວານໆ ໜ້ອຍໜຶ່ງ. ບັດດຽວນີ້ໄປກິນບໍ່ໄດ້ ຖືກກິ່ນກໍຄິວໆ ໂອ້ ບັດແນວກູມັກກໍກິນບໍ່ໄດ້ເນາະ. ບໍ່ໂອຍໄປໃສຊະມື້ນີ້? ຢູ່ເຮືອນຫັ້ນແຫຼະ. ຢູ່ເຮືອນຄືບໍ່ເຫັນ? ຍັງບໍ່ໄດ້ໄຂປະຕູເດ້. ຫຼືວ່າໃດ ຫຼືວ່າລັອກຫ້ອງແລ້ວບໍ່? ລັອກ ລັອກບໍ່? ເຂົາບໍ່ໄດ້ດອກ ນອນຢູ່ເທິງ. ເອີ ນອນຢູ່ເທິງ ຍັງບໍ່ໄດ້ຕື່ນວ່າຈັກ. ບໍ່ໄປທາງໃດບໍ່ມື້ນີ້? ຫຶ ນາແລ້ວແຫຼະ ແລ້ວແຫຼະ. ປ້າດ ແຕ່ເພິ່ນຊິໄປຮັບຈ້າງແລ້ວ ຊິໄປຮັບຈ້າງແລ້ວບາດນີ້ ແລ້ວນາ ອີ່ຫຼ້າເບິ່ງງົວອີກຄືເກົ່າບາດນີ້. ງົວປະ ໂອລິເດ້ ລາວວ່າຈັກລາວຊິຈ້າງຢູ່ບໍ່ ມັນໜຶ່ງ 2 ແສນ ເຮົາໄປນຳ ມີແຕ່ 2 ແສນເບິດບ້ານເຮົາກະ ແມ່ນາງບໍ່ໄຫວດອກກາ ໄປລອກກາມື້ນັ້ນແຫຼະ ກະອີ່ຫຼ້າແຫຼະ ລອກກາມັດ 2000 ປ້າ ເຈັບແອວ ຈະໄດ້ສັກຢາວານນີ້ກະໄດ້. ເຮົາພັດກົ້ມບໍ່ໄດ້ ພັດເຈັບແອວ ພັດນັ່ງ ເຮົານັ່ງໄປ ເຈັບແອວ ນັ່ງກະເຈັບ ເຮົາແບບເຮົາທື່ນ ເຮົາໃຊ້ແຮງເດ້. ເຮົາໃຊ້ແຮງມືກະປວດເບິດ ໃຊ້ແຮງມືແຮງກາຍນີ້ລະເບິດໄປຊີ້ແລ້ວນີ້ ແກວ່ງເບິດກະໂຕເລີຍ. ເຕະອີກເນາະ ເຕະກະ ພັດເຕະອີກບາດນີ້ ແຮງເບິດລ້ວນໆເລີຍ. ເຮົາວ່າເຕະໃສ່ມືກຳບໍ່ໄດ້ ມື ເຕະໃສ່ມື ມືກະໄຂ້ ປັດດຳນາຫັ້ນໄຄແນ່. ໂອ້ຍ ໂອ້ຍ ຂໍໂທດ ໂທລະສັບຊິຫຼຸດມື. ມັນເມື່ອຍ ມັນຫຼອຍຈັກອັນນີ້. ວານນີ້ສີດຢາເບິດເງິນ 50 ພັນ ວ່າລອກກ້າ ໂອ້ຍ ບໍ່ກຸ້ມຄ່າດອກວານນີ້. ຄັນດຳນາຫັ້ນພໍໄຄແນ່ ເພາະວ່າເຮົາກະໃຊ້ແຮງຢູ່ເນາະ ແຕ່ວ່າເຮົາກະແບບເຮົາ ຄືວ່າມັນບໍ່ໜັກຫັ້ນນະ ໄດ້ຢືນໄດ້ຫຍັງ ແບບເຮົາກົ້ມລົງ ເຮົາກະໄດ້ນັ້ນ ກະດຳຂຶ້ນ ຈຳໝູ່ພາຂຶ້ນ ລົງ ຈຳໝູ່ພາລົງ. ບັດເຮົາລົກກ້າ ເຮົາລົກກ້າ ພັດຢາກໄດ້ຫຼາຍບາດນີ້ ພັດຂຶ້ນນຳຫຼັງໝູ່ ກິນເຂົ້ານຳຫຼັງໝູ່ ມັນຢາກໄດ້ຫຼາຍເດ້ ຂຶ້ນນຳຫຼັງອີກ ພັດລົງກ່ອນໝູ່ອີກເດ້ ລົກກ້າ. ອີຫຍັງເນາະ ບັດເຮົາເຮັດແບບເຮົາເມົາຫັ້ນນະເນາະ ມັນຄື ອັນນັ້ນແຫຼະ ແບບລັກສະນະເຮົາຮັບເມົານີ້ແບບຍາວຕະຫຼອດເລີຍ ແບບພັກບໍ່ໄດ້ເລີຍນະ. ຄັນໄປລອກກັບໝູ່ຫຼາຍຄົນແຮງເຕັກ ໃນໃຈກະໂຍ ໝູ່ ສົມມຸດວ່າໝູ່ໄດ້ 100 ໜຶ່ງ ໂຕບໍ່ໄດ້ 100 ມັນກະຊົ່ວເກີນໄປວ່າ ຍາວໃສ່ລະບາດນີ້. ບັດເຮົາໄປລາຍວັນນີ້ມັນຄືນານຄ່ຳເດ້ເນາະແມ່ເນາະ. ຈັກ ເຈົ້າສັງເກດຄືເຮົາຢູ່ບໍ່? ໄປລາຍວັນນີ້ເພື່ອຊິຄ່ຳຊິມືດກະ ໂອ້ ແລ້ວໄປເຮົາສັງເກດໄດ້ ເຮົາສັງເກດຊ່ວງເຮົາໄປອັນນັ້ນ ໄປກ່ຽວເຂົ້າ ປ້າ ໂຕບັດຍາມດຳນາໄປລົກກ້າ ບັດເທື່ອຄືມາຄ່ຳໄວແທ້ວ່າ ໄດ້ກ້າຍັງບໍ່ຮອດ 50 ມັດວ່າ ເພນເລີຍ. ສົມມຸດວ່າເຮົາລົກກ້າແຕ່ເຊົ້ານີ້ເນາະ ມາເບິ່ງນີ້ແປັບໜຶ່ງນີ້ ສົມມຸດວ່າໄດ້ກ້າປະມານ 20 30 ນີ້ 11 ໂມງແຫຼະ. ນັ້ນແຫຼະ ວ່າມັນຄືໄວແທ້ ເຮົາໄປດຳນາແລ້ວໄດ້ບັກຫຼາຍໄຮ່ ກຳລັງ 9 ໂມງ. ເອີ ແມ່ນ ດຳນາມາເບິ່ງໂມງ ອ້າວ ວ່າຄືຫາກະ 9 ໂມງຕອນນີ້. ຂະໜາດໄຮ່ບັກໃຫຍ່ໆນະເນາະ ໄດ້ສອງສາມໄຮ່ ໂອ້ ພຸ້ນແຫຼະ ຊິເພນແລ້ວວ່າ ໄປເບິ່ງໂມງ 9 ໂມງ 10 ໂມງວ່າ ໂອ້ ໄປຊິຮອດ 11 ໂມງເຄິ່ງ. ເວລາມັນກະຄືວ່າຊ້າແທ້ໄດ໋ ເຮົາເບິ່ງ. ຈັກມັນເປັນຫຍັງເນາະ ກະແປກຢູ່ໄດ໋ ແມ່ນາງກະຍັງຄິດວ່າແປກຢູ່. ມັນຄືເຮົາໄປຕັດອ້ອຍນະແມ່ນາງ ຫຍັງມັນຄືຄ່ຳໄວແທ້. ສົມມຸດວ່າເຮົາເບິ່ງນີ້ 11 ໂມງເຄິ່ງ ໝູ່ພາຂຶ້ນນີ້ເນາະ ມາເບິ່ງນີ້ 11 ໂມງນີ້ ເພື່ອມັນຊິເຄິ່ງໃຫ້ອີກ ກະໄດ້ເປັນໄຮ່ສອງໄຮ່ອີກ ໄຮ່ດຽວບໍ່ຄ່ຳໃດ໋. ບັດຂຶ້ນຫັ້ນນະ ບັດນີ້ນະ ຂຶ້ນໄປພັກຜ່ອນນະ ແປັບດຽວ ບ່າຍໂມງແລ້ວ ບ່າຍໂມງລົງ ບັດແປັບດຽວລົງແບບ ປ້າ ອຸກຢູ່ໄດ໋ ບັດໄປດຳແບບ ບັດໄປດຳ ບັດກົ້ມເງີຍ ກົ້ມເງີຍ ບັດຍານຮອດໂມງເລີກອີ່ຫຼີ. ເພິ່ນໄປຮັບເໝົາ ເພິ່ນວ່າແປັບດຽວຄ່ຳແຫຼະ. ໄປຕັດອ້ອຍຄືກັນ ເຮັດໄປເຮັດມາຕັດນີ້ເນາະ ມານ້ຳອ້ອຍຍັງບໍ່ຮອດ 100 ເພນແຫຼະ. ຕາຍແລ້ວ ຄືຊິບໍ່ໄຫວແລ້ວນ້ອງສາວຂ້ອຍນີ້. ນ້ອງສາວນ້ອງກະແຕປວດຫົວ. ປວດຫົວມັນເມື່ອຍ ບໍ່ຢາກເວົ້າ ບໍ່ຢາກຕີເລີຍ. ເອີ ນີ້ໆໆໆ ເຮົາເມືອກ່ອນເດີ. ຟ້າວ ຟ້າວ ເອີ ເຮົາເມືອກ່ອນເດີ. ເມືອກ່ອນແລ້ວ ເມືອແລ້ວ ເປັນ ບໍ່ແນມຫຼັງອີກໄດ໋ ເປັນວິນເມືອແລ້ວ ພໍ່ແມ່ພີ່ນ້ອງ. ແອມ ແນມຫຼັງ. ງນີ້ຕິ ບຳບຳ ບຳບຳ ເພິ່ນເປັນວິນເດ້ຊະ. ພັກຜ່ອນ ແບບບໍ່ໄດ້ກິນເຂົ້າເນາະ. ອັນນັ້ນແຫຼະຈັ່ງເປັນຫະ ເຂົ້າເຊົ້າບໍ່ໄດ້ກິນ ມັນຍັງເປັນວິນໄດ໋. ມັນມີແຕ່ວ່າບໍ່ຢາກ ແມ່ກໍຈັກຊິເຮັດແນວໃດ ຊື້ແຕ່ຢາບຳລຸງມາໃຫ້ກິນກໍ ກິນຢູ່ບໍ່ລະຢາບຳລຸງ? ກິນ ກໍຍັງບໍ່ກິນເຂົ້າ ຄັນໃຫ້ສີດຢາບັດເຈັບ ບັດບໍ່ກ້າ ຢ້ານເຂັມວ່າຕິ. ອັນນັ້ນແຫຼະ ຂະໜາດເຮົາວ່າຊ່ວງຍັງແບບຊ່ວງລົດຍັງບໍ່ຕຳ ຢ້ານຢູ່ເດ້ເຂັມ ແມ່ເອີຍ ຢ້ານ ຢ້ານ ບັດກ້າວ່າອັນນັ້ນມາແຫຼະ ຈັກໜ້ອຍບໍ່ຮອດຊົ່ວໂມງມາສັກ ບໍ່ຮອດຊົ່ວໂມງມາສັກ ບໍ່ ຕົນລືມຮອດຢ້ານເຂັມ. ແມ່ນາງນີ້ກໍວ່າຢ້ານຄືກັນແຫຼະ ຫາກຈຳເປັນວ່ານີ້ ຄັນບໍ່ອີ່ຫຼີອີ່ຫຼໍນີ້ກໍບໍ່ສັກຄືກັນ ມັນຫາກຈຳເປັນແລ້ວ ສັກເຮັດໄດ້ຊະ ມັນ ເຮົາມັນບໍ່ໄຫວເນາະ ຮ່າງກາຍ. ມາຢູ່ພີ້ແລ້ວ ມັນໄດ້ຮຸບເຄື່ອງມາ ລູກສາລີ. ອັນນີ້ນະ ຢາກໄປແຕ່ເຮືອນເຈົ້າ ໄປຫາໝາເຈົ້ານະ ນີ້ນະ ໄປຫຍອກກັນຢູ່ເຮືອນພຸ້ນແຫຼະ. ມື້ນັ້ນກະເຮົາພາໄປເຮືອນອັນນັ້ນ ເຮືອນແຖວເຮືອນອ້າຍໝານນະ ແລ່ນມາກ່ອນ ພີ້ມາເຫັນຢູ່ເຮືອນ ຈະພີ້ຫຍອກກັນກັບໝາ ເຮົາເລີຍຫາ ຢ້ານເພິ່ນເສຍ. ເອີ ມັກແຮງແລ້ວ ໄປພໍ້ກັນນັ້ນແຫຼະ ໄລ່ຫຍອກກັນຊິງ່າຍບໍ່? ໂຕນັ້ນກໍບໍ່ມີໝູ່ນະ ນີ້ບໍ່ມີໝູ່ນີ້ ໄປເຫັນກັນ ໄປເຫັນກັນແລ້ວກໍຫຍອກກັນ ບໍ່ງ່າຍເດ້ເພິ່ນ. ເອີ ພາກັນນອນນີ້ແຫຼະ ມັນຮ້ອນເນາະ. ກາງເວັນນອນຫຼິ້ນຢູ່ນີ້ ກາງຄືນເຂົານອນໃນ. ເອີ ແມ່ນເຮົານອນນີ້ນະ ເຮົາລຸກບໍ່ໄດ້ຕອນເຊົ້ານະ ມັນປວດເບິດ ມັນມຶນ. ເອີ ແຖວນີ້ມັນມຶນ. ແບບມັນເຢັນແຕ່ຢູ່ຫວ່າງເຫຼັກນີ້ ຄືຕີນເຮົາຄືກັນ ເບື້ອງນີ້ນະເຢັນ ເບື້ອງນີ້ນະອຸ່ນ. ເນາະ ເອີ ມັນເຢັນແຕ່ເບື້ອງດຽວນີ້ ມັນເຢັນ. ແຕ່ວ່າເຮົາຈັ່ງລຸກໜຶ້ງເຂົ້າສວຍນະ. ມັນແບບຝົນຢາກຕົກ ຝົນຫຍັງນີ້ມັນບໍ່ອັນນັ້ນບໍ່? ຄື ຮູ້ຈັກຢູ່ບໍ່? ສອງສາມມື້ນະ ມັນກໍປວດ. ເອີ ປວດມຸບໆ ຖາມປວດແຮງ ມັນກໍບໍ່ແຮງ ເພາະເຮົາລຸກຍາກ ແມ່ນວ່າເຮົານັ່ງ ນັ່ງຕະໝອບກໍພໍດີ ເຮົາເດ່ແຂ້ງຍາກແນວນີ້ນະ. ແມ່ນ ເອີ ເຮົານັ່ງຍ້ອນແບບນີ້ ເອີ ໄຄແນ່ ເຮົາຢາກລຸກມັນກໍສະບາຍ. ບັດນັ່ງຍ້ອນຫຼາຍ ບັດປວດແຂ້ງອີກໄດ໋ບັດນີ້. ເຮັດແນວໃດກໍບໍ່ດີ. ແມ່ນາງກໍຄິດວ່າມັນຕ້ອງ ເຮົາຕ້ອງຮູ້ຢູ່ແລ້ວຫັ້ນນະ. ເພາະວ່າເລື່ອງແບບນີ້ເນາະ ຄັນວ່າແບບ ຄືຕອນມັນຊິຕົກທຳອິດນະແມ່ ເຮົານະປວດ ປວດນະພາຍນີ້ລົງມາ. ເຈັບ ເຈັບຂາແອວເລີຍລົງມາ ໂອ້ ມື້ນີ້ຄືເຈັບແອວແທ້ເດ້ວ່າ ໜັກກໍບໍ່ໄດ້ຍໍນະວ່າ ຈັກໜ້ອຍຜາຄຶ້ມມາ ຄຶ້ມມາພັດປວດລົງແບບນີ້ ຕີນເບື້ອງນີ້ນະເຢັນ ເບື້ອງນີ້ນະອຸ່ນ. ອີຫຍັງວະ ຄືເປັນແນວນີ້ວະ ເອົາຜ້າຫົ່ມ ເອົາຜ້າແພມາຕົ້ມໄວ້ຈັກອຸ່ນ. ເອີ ແລ້ວວ່າສາມສີ່ມື້ປວດ ບັດນີ້ປວດ ຄຶ້ມຟ້າຄຶ້ມຝົນນະ. ໂອ້ ຝົນນີ້ວ່າ ບັດແຮງບັດຄ່ອຍແລ້ວ ເປັນແບບນີ້. ຈັກໜ້ອຍມັນປວດມຸບໆໆ ຈັກໜ້ອຍມັນກໍວາຍອອກ. ບັດແຮງບັດຄ່ອຍແທ້ຝົນນີ້ ຈັກໜ້ອຍມາ ຈັກໜ້ອຍເຊົານານ ແມ່ນຄວາມກູອີ່ຫຼີວ່າ ອຸກອັ່ງນຳທາງອອກເຮືອນເຮົານີ້ເນາະ. ແມ່ນ ຈົນບໍ່ຈັກແນວເລີຍນີ້ ນ້ຳກິນນີ້ແບບຫາຍ ກວດນ້ອຍເຂົ້າມາເລີຍ ມັນມາບໍ່ໄດ້. ນີ້ເຮົາກໍຊິເບິດແລ້ວ ບໍ່ໄດ້ຈັກດີ້ເລີຍ ຕາຍແລ້ວວ່າ ທາງນີ້ຫະ. ຈະຊື້ເທື່ອຈັກຕຸກ? ເທື່ອລະສອງ. ເທື່ອລະສອງ ແບບມັນຊື້ມາໄວ້. ເອີ ຄືກັນ ແມ່ນາງກໍຊື້ເທື່ອລະສອງ. ເພາະວ່ານ້ຳກອກເຮົານະໝາເຂົ້າບໍ່ໄດ້ເດ້. ເປັນຫຍັງ? ມີນ້ຳຝົນ ມີແຕ່ເອົານ້ຳຝົນມາ ມັນຂຸ່ນ. ອ້າວ ຂຸ່ນ ບັດຂຸ່ນບັດໃສ. ເຮືອນແມ່ນາງຄືກັນ ບັດຂຸ່ນບັດໃສ. ເຈົ້າບັດແຮ່ງຫາກະຖັງແມ່ນາງແຮ່ງກ່ອນເຈົ້າຈັກປີແລ້ວ 4-5 ປີແລ້ວ. ແນວນີ້ໄດ້ແມ່ ບັດມື້ໃດມັນຂຸ່ນໜຶ່ງບໍ່ໄດ້ຂີ້ດິນນະ. ໂອ້ຍ ໂຕເຮົາວ່າມີຂີ້ດິນແດງຫັ້ນໄດ໋. ນັ້ນແຫຼະ ກໍນັ້ນແຫຼະ ແມ່ນາງກໍໄດ້ ດິນແດງນັ້ນແຫຼະ ດິນແດງນະ. ຢູ່ໃນເຮືອນເກົ່ານະ ພັດງາມເດ້ ນ້ຳນະຂາວ ອັນນັ້ນ. ແມ່ນາງກະຊື້ຫີນສົມມາຖິ້ມລົງ. ໄຄແນ່ເພາະ ກະໄຄແນ່ໜ້ອຍໜຶ່ງ ມັນກະໄຄຢູ່ ບັດຄັນພົ່ນນ້ຳໜຳແບບຊີ້ ມັນກໍບໍ່ໄຄແລ້ວ ກະເຮັດໄດ້. ຂອງແມ່ນາງ ແມ່ນາງກໍວ່າມັນເຈື່ອນບໍ່ ຫຼືມັນເປັນຫຍັງກໍບໍ່ຮູ້ ບໍ່ຈັກແນວຊິເຮັດ. ຕອນນີ້ເຈົ້າຖັງໃໝ່ແລ້ວເນາະ. ຖັງໃໝ່ແຫຼະ ໂຕໜຶ່ງ ໂຕ ສີ່ເທື່ອ ຖັງຢູ່ທາງຂ້າງກັນຫັ້ນແຫຼະ ແລ້ວມັນເຈື່ອນບາດນີ້ຫະ ມັນເຈື່ອນແລ້ວກໍມັນໃຊ້ບໍ່ໄດ້ເລີຍເດ້ ມັນຍວກບໍ່ໄດ້ເລີຍຕອນນັ້ນຫະ ແບບເຮົາຍັງບໍ່ທັນໄດ້ມີໄຟເດ້ ເຮົາໄດ້ຍວກເອົາ ແລ້ວຍວກມັນບໍ່ຂຶ້ນ ບາດນີ້ມັນຂຶ້ນມາມີແຕ່ຂີ້ດິນ. ແລ້ວຢາແລ້ວ ແລ້ວກໍໂທໃຫ້ເພິ່ນມາຖັງ ມາຖັງອີກ ໜ້າບ້ານນີ້ກໍບໍ່ມີນ້ຳ ລົງໄປຈົນຮອດ 20 ປາຍແລ້ວຍັງບໍ່ມີນ້ຳເລີຍ. ແລ້ວຢາແລ້ວໄປຖັງທາງຂ້າງເບື້ອງກົກດອກແຄ ທາງອັນກົກປະຄະອີກ ຖັງອີກຫັ້ນກະຮອດ 20 ແມັດກະຍັງບໍ່ມີນ້ຳ ຢາ ແລ້ວກະຈະມາຖັງອີກທາງຂ້າງເກົ່າ. ມັນມີກໍຢູ່ນັ້ນເນາະ. ຫະ ມັນມີແຕ່ນະຫະ ນ້ຳຫະ ເຮັດໄດ້ຊະ ແບບ ຢາກຄ້າຍໆແບບນີ້ແຫຼະ ບັດຢູ່ໃນເຮືອນໂຕນັ້ນບັດຄຸ້ນ ແນວນີ້ນະ ບັດຢູ່ເຮືອນຫຼັງນີ້ບັດໃສ ເອົ້າ ເຮົາວ່າໜ້າມັນຢູ່ໃກ້ກັນ ມັນຄືເປັນແນວນີ້ ກໍຄືໜ້າເຮົາໃກ້ໆກັບແມ່ເຖົ້າປານນີ້ນະ ແມ່ເຖົ້າປານລາວໃສເດ້ ໃສ ຂອງລາວໃສຕະຫຼອດເລີຍ ໃສເທິງແຮງ ບັດຂອງເຮົານະສູບເຂົ້າໄປບັດແຮງປວດເບິດ ອັນນີ້ ໂອ້ໂຕ ໂອ້ຍ ຄັນແມ່ນາງຫັ້ນໄດແທ້ໆ ນ້ຳຍັງອອກຈະແລັກຈະແລັດ ແມ່ນາງຈົນ ມັນເປັນຫຍັງນໍວະ ເຮົາວ່າມັນເປັນນຳດິນເນາະ ມັນເປັນນຳເດີ່ນເນາະ ຊິໄປຈັກແນວຊິເຮັດ ຈັກຊິໃຊ້ໄດ້ຈັກປີຫັ້ນ ຈັກໜ້ອຍກໍຊິໄດ້ຖັງໃໝ່ອີກ ໄປຈັກ ເບິ່ງຄັກແຫຼະ ບາດແຮງ ອຸກໃຈໄດ໋ບາດນີ້ ໝື່ນໜຶ່ງບໍ່ ຕອນນີ້ຍັງ 8,000 ແລ້ວ ຕອນ ແມ່ນ ຕອນນັ້ນກໍ 8,000 ຄືກັນ ແມ່ນາງຖັງ 8,000 ບັດທັງໄດພ້ອມ 8,000 ຫັ້ນ ຖັງມີກໍຫ້າໜຶ່ງບໍ່ ຕອນນັ້ນຫ້າຫຼືສີ່ແຫຼະ ຕອນນັ້ນຫັ້ນ ມັນບໍ່ແພງ ຕອນນັ້ນຫັ້ນ 5,000 ຕອນນັ້ນ ແລະອີກຕອນແມ່ນາງຖັງຮອບສອງ ອັນນີ້ກະ 8,000 ອັນນີ້ບັດໄດນຳເຂົາ ອັນນີ້ 8,000 ທັງໄດເລີຍ ແບບຄົບຊຸດເລີຍ ນຳເຂົາເບິດຫັ້ນນະ ເປັນໄດ ເປັນ ຕິຈະຖັງແມ່ນບໍ່? ເອີ ນຳຊ່າງອັນນີ້ນີ້ແລ້ວ ໂຕຕິດໄດຄູ່ມື້ນີ້ແຫຼະ ບາດນີ້ບັດນ້ຳບັດ ອ້າວ ຄືອອກນ້ອຍແທ້ບາດ ໄຫຼເຮັດຈະແລັດຈະແລັດຈະແລັດ ອ້າໂທ້ ແຕ່ເກົ່າຫັ້ນນ້ຳຫະ ຊັດຈັກຈ້າ ແມ່ນ ເຫັນບໍ່ ຕອນເຮັດບຸນນຳແມ່ເຈົ້າກໍຍັງຫຼາຍຢູ່ ຄັນຢືນວ່າມັນຊິໄຫຼແບບນັ້ນນະ ໂອ້ໂກຍ ບໍ່ທັນເລີຍ ຄັນໄຫຼແບບນີ້ບໍ່ທັນ ບໍ່ທັນເລີຍ ບໍ່ທັນ ອັນນັ້ນວ່າຍັງຫຼາຍຢູ່ນະ ກໍຢ້ານ ແບບຢ້ານມັນບໍ່ແຮງກໍບໍ່ພູດ ຕອນນັ້ນກໍໄດ້ ບາດແລ້ວ ເອີ ວ່າກົ້ມຢູ່ ວ່າກໍຍັງນັ້ນຢູ່ ບັດນ້ຳໄອ້ໝານເນາະ ປ້າໂຕ ອັນນະ ແກ່ ບໍ່ໄດ້ເວົ້າເລີຍອັນນະ ໂອ້ໂຫ ທັງສ້າງຖີບອັນນີ້ມີແຕ່ນ້ຳຫັ້ນເບິດ ແບບ ຄືນ້ຳໄອ້ຊູນັ້ນກະ ລາວກໍຕົນໄດ້ກອງເອົາໄດ໋ ຈັ່ງໄດ້ໄດຂຶ້ນມາໄດ້ ລາວວ່າ ໄປຍິນ ລາວວ່າເບິດສອງຄຸ ຄືກັນ ແມ່ນາງນີ້ກໍຄືກັນ ມັນເປັນນ້ຳໄດ ບັດນ້ຳໄອ້ໝານເປີດຈາກ ອັນນັ້ນຫັ້ນ ແມ່ນາງຫັ້ນໄດມັນຜິວແລ້ວມັນເປັນແບບນັ້ນ ສົງໄສຖືກບໍ່ໃຫຍ່ເນາະ ນ້ຳໄອ້ໝານເນາະ ຖືກແບບຖືກສາຍນ້ຳໃຫຍ່ ແຕ່ກີ້ໄຄແນ່ ອັນນີ້ ໂອ້ ບໍ່ໄຫວແຮງ ອັນນີ້ ອຸກນຳໂຕມັນຂຸ່ນນີ້ແຫຼະ ບາງມື້ຫັ້ນເນາະ ບາງມື້ຫັ້ນຂຸ່ນຈົນແທບຊິເຮັດຫຍັງບໍ່ໄດ້ ແລ້ວແບບເຮົາເປີດປະໄວ້ ແລ້ວກໍຈົນມັນນອນ ແລ້ວເຮົາຈັ່ງມາໃສ່ໄດ້ ເຮືອນແມ່ນາງກໍໄດ້ ເມື່ອຍເດ້ ແມ່ນາງຍັງວ່າ ໂອ້ຍ ເສຍດາຍນ້ຳສ້າງຊຸມເຈົ້ານະ ຫາຄັກໆແທ້ ໃສ່ອັນນີ້ນັ້ນ ຖັງປຶບໃສ່ປັບເລີຍ ນີ້ເດັກນ້ອຍຖິ້ມລົງຊ່ວງຕອນເຮັດບຸນນີ້ ຕອນນັ້ນເຮົາກໍເອົາກຶດໄວ້ຢູ່ ໂອ້ ເຂົາຖິ້ມອຸກກະທຸກນຶກນອງມັນນຳບໍ່ໄດ້ເລີຍ ຫາກເຫັນນ້ຳຫັ້ນຊ່ອງລົງໄປຫະ ຄັນແນວຄັນແບບເຂົາບໍ່ຖິ້ມມັນ ຊື່ໃດປອນລົງຫັ້ນ ໂອ້ຍ ຈຳຊິໃຊ້ນ້ຳຫະ ມັນຫາເຮັດຫຍັງບໍ່ໄດ້ແລ້ວບາດນີ້ຫະ ມັນຄາແລ້ວເດ້ ມາແຕ່ໃສກໍຈັ່ງໄດ້ຂະໜົມອັນນີ້ ເອົາ ແມ່ນາງຊື້ ຊື້ເທົ່າໃດນະແມ່? 20 ປາຍພັນ ສົບໜຶ່ງ ສົບໜຶ່ງເນາະ ເຮົານີ້ກິນເຂົ້າອີ່ມແລ້ວກໍເຮົາ 28,000 ຊື້ຮ້ານຊາວດຳ ອັນນີ້ຮ້ານຫວຽດ ເປີດແລ້ວບໍ່? ເປີດແລ້ວ 28,000 ສົບໜຶ່ງ ໂດຍ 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 ໂດ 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 ຈະໄດ້ຫຍັງກໍກິນເຂົ້າຕອນເຊົ້າຫັ້ນນະ ຕອນທ່ຽງຍັງບໍ່ຖາມ ເຈົ້າວ່າຍັງບໍ່ໄດ້ກິນ ຜັດຫອຍແຕ່ວານນີ້ ຕອນທ່ຽງນີ້ນະ ຕອນທ່ຽງກໍຊິກິນຫອຍຄືເກົ່າ ເພາະວ່າມັນຍັງຫຼາຍຢູ່ ຜັດຫອຍຫຍັງແມ່? ຫອຍຊີລີ ອັນຕາອຸ່ນການໃຫ້ ຫອຍຂີ້ກະຕ່າຍເນາະ ຄືຊິແຊບ ຫອຍຂີ້ກະຕ່າຍແຊບ ອັນນີ້ຫອຍແດງນີ້ ຫອຍແດງ ເຮົາຢາກເມົາໄດ໋ ສຳລັບ ນັ້ນແຫຼະ ຫອຍແດງ ເຈົ້າເອົາຕາມອອກບໍ່? ອອກແລ້ວ ບໍ່ອອກແຮງບໍ່ກ້າກິນ ໃຫ້ໄປໄດ້ລະ ໃຫ້ແມ່ເຖົ້ານັ່ງນຳແມ່ເຈ້ ບໍ່ອອກ ແມ່ນຳລະເອີຍ ມັນບໍ່ກ້າກິນແລ້ວ ຄຳບໍ່ອອກ ໃຜຊິກ້າເນາະ ມັນອັນນ່າ ເຮົາຢ້ານ ຢ້ານເມົາຕາມັນຫະ ນ້ອງໝວຍປີນັ້ນກໍເມົາຈົນທັງອາຈຽນທັງຫຍັງ ອຶກກະທຶກລຶກນອງ ວິນຫົວວິນຫຍັງ ໄປຊື້ຕຳຢູ່ເຮືອນເຈ້ເລີດ ແລ້ວແມ່ນາງກໍມືໃໝ່ມາ ແມ່ນາງກໍໄປເຮືອນເຈ້ເລີດ ແລ້ວກໍເວົ້າ ອັນຫອຍເຈົ້າຫາ ເອົາຕາອອກຢູ່ບໍ່ ວ່າລູກຂ້ອຍເມົາຫອຍເຈົ້າຈົນຢາກຕາຍວ່າ ລາວບໍ່ໄດ້ອອກ ຈັກແລ້ວລາວວ່າ ຂ້ອຍກໍຊື້ນຳເຂົາລາວວ່າ ຈັກວ່າເຂົາຕົ້ມບໍ່ສຸກບໍ່ຈັກ ແມ່ກໍເວົ້າໄວ້ຊີ້ ອັນນີ້ຢູ່ອອກຄັກບໍ່ຄັກແຫຼະ ກັບອີຫຼະຄືນນີ້ ເຮັດອຶກກະທຶກ ແຊບເສີຍບໍ່ປະດັງ ກໍແຊບເສີຍຫັ້ນແລ້ວ ຫອຍເນາະ ຜັດກິນຫອຍແດງນັ້ນແຫຼະ ຄັນຫອຍອັນນັ້ນກໍແຮງຊິແຊບຢູ່ ຫອຍຂີ້ກະຕ່າຍນະ ຕົ້ມຈ້ຳແຈ່ວເຮົາຢາກນະ ແມ່ນ ຢາກຢູ່ ມັນຫາກບໍ່ມີ ອັນນີ້ກໍ ມີສອງໜ່ວຍ ອັນນີ້ກໍ ພໍ່ສ່ຽວເພິ່ນກ້ານໃຫ້ບ່ອນດຳນາຫັ້ນແຫຼະ ກໍຈົ່ມວ່າຢາກກິນຫອຍ ຫາເກັບ ບັດມັນບໍ່ມີເດ້ຊະ ກາງຄືນແລ້ວໄດ້ຢູ່ ໄດ້ແຕ່ລະກອບເນາະ ນັ້ນແຫຼະ ກາງຄືນແລ້ວມັນຂຶ້ນເດ້ ເຮົານະ ກາງຄືນ ເອົາປາດຸກມາປົນມື້ນີ້ ເພິ່ນເລີດກ້ານແລ້ວເພິ່ນອັນ ເອົາໃຫ້ບາດນີ້ ໄປດຳນາມື້ສຸດທ້າຍ ມື້ຊືນຫັ້ນມື້ສຸດທ້າຍ ວານນີ້ລະໄປກິນເຂົ້າຢູ່ເຮືອນເພິ່ນ ອໍ ດຽວໄປດຳນາ ໄປກິນເຂົ້າເຮືອນເພິ່ນວານນີ້ແລ້ວເດ້ ໂອ້ ຈັກໜ້ອຍກໍວ່າເປັນຄົນສຽກອີກແລ້ວ ວ່າເຫັນອີ່ຫຼ້ານະ ເອົ້າ ບໍ່ຄືຄົນໄປດຳນາແທ້ວ່າ ອີ່ຫຼ້າເພິ່ນເຈັບຫົວ ເພິ່ນບໍ່ໄດ້ໄປວານນີ້ຫະ ຄືວ່າບໍ່ເຫັນອີ່ຫຼ້າ ເຫັນແຕ່ອີ່ແມ່ໄປຜູ້ດຽວ ເອົ້າ ອີ່ຫຼ້າຢູ່ເຮືອນ ບໍ່ໄດ້ໄຂເຮືອນເດ້ ເປັນຫຍັງ ຫຼາຍແທ້ວ່າເປັນຫຍັງ ດົກເນາະ ໂດຍ ຂະນ້ອຍວ່າຊິແມ່ນກິນສຸກ ສາວນາງນີ້ເຮົາ ແມ່ນກິນສຸກກໍແມ່ນ ຂ້ອຍກໍບໍ່ໄດ້ອັນນັ້ນປານໃດດອກ ເລື່ອງບັກຫຸ່ງບັກຫອຍນີ້ ກິນຫຼາຍກໍເຈັບກະເພາະ ແມ່ນາງຕ້ອງບໍ່ໄດ້ມັກ ດຽວນີ້ ແຕ່ກີ້ໄດ້ ດຸແຕ່ກີ້ ຊ່ວງນັ້ນເນາະ ມາສາວໄລມາຄູ່ມື້ກໍຕຳແຕ່ບັກຫຸ່ງນະ ອັນນີ້ແຫຼະຮະ ເດືອນສອງເດືອນກິນບໍ່ເທື່ອໜຶ່ງ ອັນທາງອັນເຮືອນຄົວຂ້ອຍກໍຍຸຢູ່ເບິ່ງນີ້ ໝາກຊ່ຳໂປ້ມືໂປ້ຕີນນະດຽວນີ້ ມັນຈະຄືເປັນໝາກຫຸ່ງຜູ້ເດ້ ສາວນາງ ບໍ່ແມ່ນ ໝາກຫຸ່ງອະເນາະ ລູກແມ່ ມັນເປັນຂອງຕົວເອງແລ້ວບໍ່ຄິດຢາກ ແມ່ນໆ ແມ່ນຫຍັງກະຢາກ ຄັນເປັນຂອງເຮົາເອງ ແບບເຮົາຢາກປູກ ນັບແຕ່ແມ່ນຫຍັງນະ ໃຫ້ບອກໃນເຮືອນ ຫົວຈັງກອກ ຫົວຈັງໄຄ ໄປຫຍັງ ຄັນຂອງໝູ່ນີ້ຄືແຊບ ແຊບ ເພາະວ່າເຮົາໄປຂໍໝູ່ເພິ່ນໃຫ້ໜ້ອຍໜຶ່ງ ນັ້ນແຫຼະ ມັນເປັນອັນແຊບ ບັດໄປຂໍນຳໝູ່ ມຶງໃຫ້ກູເດີ ກູຊິເອົາມາປູກ ບັດເຕັມເຮືອນແລ້ວ ບັດບໍ່ໄດ້ຄິດວ່າຢາກຕົ້ມຫຍັງໄດ້ຊະ ບໍ່ໄດ້ຢາກຫຍັງ ບໍ່ໄດ້ຄິດຢາກຫຍັງ ອັນຄືນວານນີ້ ອັນວານນີ້ຂ້ອຍໄປລົກກ້າ ອັນ ໃຫ້ອັນອີ່ຖົມ ກົ້ນຫົວຈັງໄຄໃຫ້ເບິດກໍເລີຍ ຂະນ້ອຍວ່າຄືເອົາຫຼາຍແທ້ວ່າ ເອົາໂລດ ເອົາໂລດ ມີແຕ່ປັນເອົາໂລດ ເຂົາວ່າເມືອປູກ ເຂົາວ່າ ເບິ່ງນີ້ ເພິ່ນປູກ ໂຕບໍ່ມີຄຳວ່າງຍ່າງ ຫົວຈັງໄຄ ກໍຊິໄປປູກອີ່ໃສໄປເອົາປັນ ປູກໂລດ ບັດແລກຂ້ອຍເບິດ ຂ້ອຍຊິໄດ້ມາຂໍ ສາທຸແຫຼະຍາຍ ຂະນ້ອຍຊິໃຫ້ຢູ່ດອກຍາຍ ບໍ່ແມ່ ເຈົ້າແຕ່ວ່ານີ້ຂໍນອນບໍ່ແຊບ ຕ້ອງລັກເອົາ ເຈົ້າຂອງເຮືອນບໍ່ຢູ່ ມື້ນັ້ນກໍງົວຢາກເຂົ້າສວນເພິ່ນ ເຮົາກໍນອນຢູ່ນີ້ແຫຼະ ງົວສອງໂຕ ງົວນ້ອຍໆ ບໍ່ໄລ່ກູລະ ເອົາ ກໍໄລ່ແລ້ວ ບໍ່ໄລ່ນະ ເບິດເຄື່ອງປູກເຈົ້າ ມັນເຫັນມັນຂຽວເນາະ ມັນກໍຄິດຢາກເລີຍ ມັນກໍຢາກເລີຍ ໂດຍ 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 ຊະ ແມ່ນາງກະ ໂດຍ ໂດຍ ສະບາຍດີ ສະບາຍດີ ລາວຊິໄປທາງໃດ? ໂອ້ ໄປທາງໃດເດ້? ພາຍກະຕາແບບໆເລີຍ ໄປແລ້ວວ່າຕິ ໄປແລ້ວ ເອົ້າ ກະທິງບໍ່ໄດ້ໄປນຳຍາຍບໍ່? ບັກຂີ້ຄ້ານອັນນີ້ລາວ ບັກຂີ້ຄ້ານອັນນີ້ລາວວ່າ ມັນຊິໄປຈັກເທື່ອລາວ ສຳລັບຄລິບນີ້ກະເນາະ ມາຢ້ຽມຢາມຖາມຂ່າວນ້ອງກະແຕ ພໍ່ແມ່ພີ່ນ້ອງ ວ່າເພິ່ນກິນເຂົ້າກິນນ້ຳກັບຫຍັງ ສາວນາງກະບໍ່ໄດ້ພໍ້ກັບນ້ອງເພິ່ນກະຫຼາຍມື້ແລ້ວເນາະ ກະມີແຕ່ໄປດຳໄຮ່ດຳນາ ແມ່ນາງກໍເລີຍ ໂອ້ ນີ້ນ້ອງກະແຕໄດ້ຜັກອັນນີ້ແລ້ວນີ້ ແມ່ນາງເຫັນແລ້ວນີ້ ຜັກອັນນີ້ແຫຼະແມ່ນາງຫັ້ນ ປູກເທົ່າໃດກໍບໍ່ຕິດນີ້ ຜັກເສີມລາວທຳມະດານີ້ຫະ ແມ່ນາງພະຍາຍາມປູກຢູ່ແຕ່ບໍ່ຕິດອັນນີ້ຫະ ອັນນີ້ນະ ຊື້ມານຳເຜີຊື່ໄດ້ແມ່ ຍອດນ້ອຍໆ ນັ້ນແຫຼະ ແມ່ນາງກະ ແບບມັນເປັນ ເມື່ອຍໆປູກແຫຼະ ແຕ່ມັນຫາກບໍ່ຢາກອັນນັ້ນ ມັນບໍ່ຢາກຕິດເດ້ ຊະ ບັດມັນບໍ່ຕິດ ບັດມັນຕິດກໍງ່າຍຄືຫຍັງນີ້. ໂອ້ ໝາກຫຸ່ງອັນປະປັນລາວກັນ ສຳລັບຄລິບນີ້ ສາວນາງກໍຊິຝາກທາງຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານເນາະ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກໍຝາກກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງແດ່ເດີ FC ເບິດທຸກຜູ້ທຸກຄົນເນາະ. ຄັນໂຕໃດສາວນາງເວົ້າຜິດກໍຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ສາວນາງກໍຊິຈົບໄວ້ສ່ຳນີ້ ກາບສຳບາຍດີ.